ເອກນ້ອຍ ເອກນ້ອຍ ຮ້ານເກົ່າເດີ ນຳມາເດີ. ຮັລໂຫຼ ໂດຍ ກິນເຂົ້າຢູ່ກັບໝູ່ຜູ້ຊາຍ ໂດຍ ກັບບ້ານລະຊິໂທຫາເດີ. ໂດຍ ໂດຍ ໂດຍ. ຈັ່ງໃດ ກິນເຂົ້າອີ່ມບໍ່? ໄປ ກັບ ກັບ. Preparing coffee. I prepared the breakfast. 24 eggs, bacon. Hello, ສະບາຍດີ sir. Hello. Are you ready to order? Yes, please. Okay. So we'll have two fried rice, one fresh coconut juice, and one bottle of water, please. Can you just wait for a moment? We are not so busy today. It won't take long. Thank you very much. ເອົາຝາກໜ້າຮ້ານແດ່ແປັບໜຶ່ງເດີ ແມ່ເຮົາໂທມາ. ຮັລໂຫຼ ແມ່ນເຫລອ? ພີ່ຈະຊື້ເອົາ ຈີໃນຕູ້ບໍ່ໄດ້. ອໍ ນີ້ ວິເຊຊື້ຊອດເຊີ ມາລີຢູ່ ດານອນຕອນແນ່. ລໍ ກູມາລີໄຮກໍຕີອີບ້ານດີອໍ ແຕ່ທີມາໃຊ້ແຕ່ກໍຕີໄຮລິວປູຊື້ອໍ ຕີໄຮເຕຍ ກໍຕູຕີເລົ່າມົວເຮົາເຫຼືອຕົວຊິເຕົາເອ ກໍຍັງປໍກໍຕີລອງໄຮເຕຍ ໝູຂໍຊື້ຊິມົວຕູ້ເຈກໍຕີສາມໝູຂໍຊື້ອໍ. ຊິມາເນຍ ໃຈປະລິນຍານະ ຊຸມມອຍຍອນຍອນເຮົາຢູ່ລຸນນັງຊະນາ. ນຽງກາເຊຍມາ ເຈຍ ກູມາລີໄຮ ກໍຕີອີບ້ານດີອໍ. ອອນດາມາ ເອຍອດເຕຍ ກູຈີໂຕຊິໄລນະເຈ ຊື່ວ່າເຈົ້າເນຍ ກູກາເຊຍກໍ. ໂອ້ຍ ຈັ່ງໃດອ້າຍ ຊ່ວງນີ້ຝີມືຄືຕົກແທ້? ອ້າຍຢອມມື. ຕຸ້ຍ ຕົວເອົາດີໆເດ້. ອ້າຍ ເຫັນເຂົາເຈົ້າວ່າໃກ້ຊິຮອດວາລະແຕ່ງຕັ້ງຫົວໜ້າໃໝ່ແລ້ວໃດ໋ ເຫັນວ່າມີຊື່ອ້າຍນຳຕົວະ. ອັນນັ້ນກໍເປັນຂັ້ນຕອນຂອງທາງບໍລິສັດເພິ່ນ. ອັນອ້າຍນີ້ຊິມີບາລະມີຮອດປານນັ້ນບໍ່? ໂອ້ຍ ນ້ອງວ່າບໍ່ມົ້ມອ້າຍດອກຊິໄດ້ຂຶ້ນຕຳແໜ່ງ. ເອົາເປັນວ່າຖ້າເປັນຈັ່ງໃດ ຖ້າໄດ້ຂຶ້ນແລ້ວຢ່າລືມລ້ຽງນ້ອງລ້ຽງນຸ່ງເດ້. ໜ້ອຍ ມຶງເວົ້າແນວໃດ ຈົນມາຊິສະແໜງ. ນີ້ ຄັນອ້າຍໄດ້ແທ້ນະ ພວກນ້ອງຊິກິນຫຍັງ? ສ່ຳຊິກິນ. ໄປແລ້ວວະຕຸ້ຍ. ນີ້ສັກ ວຽກຫັ້ນພໍ່ລົມກັບໝູ່ໃຫ້ແລ້ວເດີ. ລາວວ່າວ່າງຢູ່ ເປັນຕຳແໜ່ງບັນຊີ. ຂໍພຽງມື້ໃດລູກພ້ອມແລ້ວກະເຂົ້າໄປສຳພາດຊື່ໆ ກະເລີ່ມເຮັດວຽກແລ້ວ. ເຮົາກໍດຽວເຮົາເວົ້າກັບອີ່ພໍ່ລາວເດ້ ວ່າຂໍເວລາເຮົາ 2-3 ປີກ່ອນ ເຮັດຕາມສິ່ງທີ່ເຮົາມັກກ່ອນດູ. ມັນຊິຕາມໃຈຫຍັງອີກລູກເອີຍ. ຜ່ານມາ 1 ປີ ລູກບໍ່ເຄີຍເຮັດຫຍັງເປັນຊິ້ນເປັນອັນຈັກຢ່າງ. ກາງເວັນນອນປານນົກເຄົ້າ ແລງໆມາອອກຈາກເຮືອນໄປ. ຮຽນມາເຮັດຫຍັງ? ເສຍດາຍປະລິນຍາລ້າໆລູກ. ເອົ້າ ກໍໃບປະລິນຍາເຮົາກໍເຮັດໃຫ້ເຈົ້າລະເດ. ບັດນີ້ກໍຂໍໃຫ້ເຮົາເຮັດຕາມໃຈກ່ອນດູ. ທັງໆທີ່ມາກັບແຟນນະ ແຕ່ຮູ້ສຶກວ່າມາຄົນດຽວນີ້ແຫຼະ. ໂທດ ໂທດ ພໍດີໝູ່ຊວນອອກທຣິບລົດຈັກນະ ປະມານທິດໜ້ານີ້ແຫຼະ. ວ່າ ຮູ້ສຶກວ່າຊ່ວງນີ້ໄປກັບໝູ່ຕະຫຼອດເນາະ ແລ້ວຊິໄດ້ໄປໄກໆແຟນແບບນີ້ແຮ່ງມັກເລີຍເນາະ. ກະບໍ່ນາ. ກະຮູ້ສຶກແປກໆ. ອ້າວ ເປັນຫຍັງ? ຈັກເດ້. ຮູ້ສຶກວ່ານ້ອຍຢູ່ກັບໜ້ານະ ແຕ່ໂຕແຫຼະ ແຕ່ໃຈນະ ຈັກຢູ່ໃສບຸ. ນາ ພໍດີແມ່ນ້ອຍນະ ບໍ່ເຫັນໜ້ານາດົນແລ້ວນະ. ມື້ໜ້າໄປກິນເຂົ້າແລງນ້ອຍເນາະ. ກະໄດ້. ຫຼໍ່ສະບັກໜ້າຄືໝູເດ້. ເບິ່ງຮູບນີ້ແມ ແຕ່ງໂຕຄືເກົາຫຼີແຫຼະ. ເກົາຫຼີຫວາ? ເຂົາວ່າລາວສູງຫຼາຍກວ່າແດ່. ເກົາຫຼີດອຍ. ກົດໄລບໍ່? ຂໍໂທດເດີ ຂ້ອຍກະຄົນລາວສູງ ແຕ່ຂ້ອຍກະບໍ່ໄດ້ເປັນຄືພວກເຈົ້າເວົ້າໃດ. ເຈົ້າຄິດວ່າພວກເຈົ້າວິເສດກວ່າຄົນອື່ນຫວາ? ເອົ້າ ພວກຂ້ອຍກະເວົ້າຫຼິ້ນເວົ້າຫົວຊື່ໆເນາະ ຊິເປັນຫຍັງເກາະ? ເອົ້າ ຄັນເວົ້າຫຼິ້ນເວົ້າຫົວນະ ແຕ່ເຮັດໃຫ້ຄົນອື່ນເສຍໃຈ ມັນກະບໍ່ສົມບໍ່ຄວນຕິ? ເອົ້າ ເວົ້າຊິຫວາ ພວກຂ້ອຍເປັນລູກຄ້າໃດ. ເຈົ້າແມ່ນໃຜ? ດ້າມເດັກເສີບຊື່ໆ ມີສິດຫຍັງມາເວົ້າໃຫ້ລູກຄ້າ? ໄປເອີ້ນຜູ້ຈັດການເຈົ້າມາໄປ. ຂໍໂທດເດີສາວ ຂ້ອຍກະນັ່ງຢູ່ຫັ້ນ ຂ້ອຍໄດ້ຍິນເຈົ້າເວົ້າໃຫ້ລາວກ່ອນ. ເຈົ້າເປັນຄົນຜິດ ເຈົ້າກໍຂໍໂທດລາວແລ້ວກະແລ້ວຕົວະ. ເຈົ້າບໍ່ຕ້ອງຢ້ານດອກ. ເຖິງຜູ້ຈັດການຮ້ານ ຫຼື ເຈົ້າຂອງຮ້ານມາ ຂ້ອຍກະຊິຊ່ອຍອະທິບາຍວ່າບໍ່ແມ່ນຄວາມຜິດຂອງເຈົ້າ. ເອົ້າ ເຈົ້າແມ່ນໃຜເກາະ? ເຈົ້າຄິດວ່າເຈົ້າເປັນພະເອກໜັງຊັ້ນຫວາ? ທາງທີ່ດີບໍ່ຕ້ອງມາສອດເລື່ອງຂອງຊາວບ້ານດອກ. ໄປ ໄປເອີ້ນເຈົ້າຂອງຮ້ານມາໄປ. ຢ່າ ຢ່າ ຢ່າມີເລື່ອງກັນຢູ່ນີ້. ໂອ້ຍ ຈ່າຍເງິນແລ້ວກະແລ້ວ ບໍ່ຕ້ອງມາກິນອີກ ຮ້ານນີ້ນະ. ແມ່ນຫັ້ນແຫຼະ. ການບໍລິການບໍ່ດີ. ເອົ້າ ເງິນເຫຼືອບໍ່ຕ້ອງທອນເດີ ເຮັດບຸນ. ບາງຄົນກະມີເງິນລ້າ ບໍ່ມີລະດັບ ມັກດູຖູກຄົນອື່ນ. ໃຈຫຼາຍເດີ. ແມ່ມັນ ຊ່ວງໃໝ່ເພິ່ນມາອີກແລ້ວບັດນີ້. ມາມື້ນີ້ແຕ່ສວຍພຸ້ນນະ. ໄດ້ຍິນວ່າດອງລູກສາວເຈົ້າຂອງບໍລິສັດອີ່ຫຍັງນີ້ແຫຼະ ທີ່ວ່າເປັນອັນລູກຄ້າຂອງບໍລິສັດເຈົ້າຫັ້ນນະ. ແຕ່ລະມື້ເສຍແຕ່ເງິນ ຍາມດອງສ່ຳກັບວ່າຫາເງິນໃສ່ຊອງເອົາຊື່ໆ ເອົາໄປເອົາມາລະຊິບໍ່ໄດ້ຢູ່ໄດ້ກິນຫຍັງຊ້ຳ. ຂ້ອຍວ່າດອງນີ້ນະ ຫົວໜ້າຂ້ອຍເພິ່ນຕ້ອງໄປໄດ໋. ຂ້ອຍຢາກໃຫ້ເຈົ້າຫັ້ນນະ ຊ່ອຍຂ້ອຍເຂົ້າໄປສະໜິດກັບເມຍຂອງຫົວໜ້າໃຫ້ແດ່. ຂ້ອຍລະຂີ້ຄ້ານລົມນະ. ເຈົ້າກໍອົດເອົາ ຮູ້ບໍ່? ໄລຍະນີ້ນີ້ ເຂົາກຳລັງຊິແຕ່ງຕັ້ງຫົວໜ້າໃໝ່. ເຈົ້າຊ່ອຍຂ້ອຍສ້າງຄະແນນໃຫ້ຂ້ອຍແດ່. ກໍໄດ້ໄປ. ມັນກໍແນວນັ້ນ. ເອີ ເຖົ້ານ້ອຍບອກຂ້ອຍວ່າ ມື້ອື່ນຕອນແລງຫັ້ນນະ ມັນຊິພາແຟນສາວມັນມາກິນເຂົ້າແລງນຳວ່າຊັ້ນ. ເບາະ? ເພິ່ນ ມື້ນີ້ເຂົາຮູ້ສຶກວ່າເຈັບຫົວນະ ຝາກຂອບໃຫ້ເດີ ເຂົາຊິກັບກ່ອນ. ໄດ້ໆ ບໍ່ເປັນຫຍັງ ໂຕກັບກ່ອນໂລດ. ເຮີ້ຍ ເຮັດຫຍັງ? ໄຫວຢູ່ຕິ? ບໍ່ເປັນຫຍັງອະ. ແກບໍ່ເປັນຫຍັງກໍດີແລ້ວຊັ້ນນະ. ເຂົ້າໃຈໄດ້. ເປັນແນວໃດແດ່? ເຈັບຫຼາຍບໍ່? ຊິບໍ່ໄດ້ໄປໂຮງໝໍຫວານີ້? ເອົ້າ ເຊັດ. ຂອບໃຈ. ກີຕາຂ້ອຍເດ? ເອົ້າ ເຈົ້ານີ້ຫ່ວງກີຕາຫຼາຍກວ່າຕົວເອງອີກເນາະ. ເຈົ້າຊິເຮັດຈັ່ງໃດຕໍ່ນີ້? ຂ້ອຍທັນເຫັນວ່າແມ່ນຄົນດຽວກັນກັບທີ່ມາຫາເລື່ອງເຮົາຢູ່ຮ້ານເມື່ອກີ້ນີ້ແຫຼະ. ຈະແມ່ນຊົ່ວເນາະ. ຊິບໍ່ໄດ້ແຈ້ງກອງຫຼອນໄວ້ກ່ອນເບາະ? ຂອບໃຈເດີແດ່ເນາະ. ແຈ້ງໄປກໍສ່ຳນັ້ນແຫຼະ. ມີແຕ່ຕ້ອງໄດ້ລະວັງຕົວເອງອີກຕື່ມນີ້ແຫຼະ. ດຽວຂ້ອຍມີວຽກໄປຫຼິ້ນດົນຕີທາງນີ້. ຂໍຕົວກ່ອນເດີ. ໄດ້. ບໍ່ຕ້ອງນຳມາກໍໄດ້ ຂ້ອຍບໍ່ເປັນຫຍັງແລ້ວ. ຂ້ອຍຍ່າງເມືອບ້ານທາງນີ້. ແມ່ນຫວາ? ທາງດຽວກັນເລີຍຊັ້ນນະ. ເອົ້າ ເສື້ອເພິ່ນຂາດຕົວຫັ້ນ. ຖອດມາໃຫ້ເຂົາມາ ດຽວໄປຫຍິບໃຫ້. ເນາະ ແລ້ວໆ ບໍ່ເປັນຫຍັງດອກ ຊື້ໃໝ່ແລ້ວກໍແລ້ວ. ບໍ່ເປັນຫຍັງ ຖອດມາໂລດ ຊິເສຍເງິນຊື້ໃໝ່ເຮັດຫຍັງ? ຫຍິບໜ້ອຍດຽວກໍງາມຄືເກົ່າແລ້ວ. ບໍ່ເປັນຫຍັງດອກ ຂອງປອມຊື້ມາບໍ່ແພງເນາະ. ບໍ່ເປັນຫຍັງບໍ່ໄດ້ດອກ ເຈົ້າຕ້ອງມາເຈັບໂຕຍ້ອນຂ້ອຍນີ້ນະ. ຂ້ອຍຕ້ອງຮັບຜິດຊອບ. ໄດ້ແລ້ວ ຂອບໃຈເດີ. ເອົ້າ ຖອດມາແມ ຊູເວົ້າຍາກຄືເດັກນ້ອຍຫຼາຍ. ຝາກກັນ. ຂອບໃຈເດີ. ຄັນຊິວ່າໄປເນາະ ເຮົາກໍຍັງບໍ່ໄດ້ຮູ້ຈັກຊື່ກັນຊ້ຳເນາະ. ເຈົ້າຊື່ຫຍັງເກາະ? ຊື່ນ້ອຍ. ຫຶ? ຊື່ນ້ອຍ. ແຕ່ວ່າຊື່ນ້ອຍນີ້ຟັງເບິ່ງຄືບໍ່ຄືຊື່ຄົນມົ້ງເນາະ. ກະທີ່ຈິງແລ້ວເຂົາຊື່ເກົາຊົວ. ຫຶ? ອີ່ຫຍັງເກາະ? ເຈົ້າຊົວ? ເກົາຊົວ. ເຍົາຊົວຊີ້ຫວາ? ກະຍ້ອນຈັ່ງຊີ້ແຫຼະ ກໍເລີຍໃຫ້ໝູ່ສ່ວນໃຫຍ່ຮ້ອງນ້ອຍເອົາ ມັນງ່າຍກວ່າ. ແມ່ນໆ ງ່າຍກວ່າອີ່ຫຼີເນາະ. ແຕ່ວ່າຊື່ນ້ອຍນີ້ຊື່ຄືອ້າຍຂ້ອຍເລີຍເດ້. ອ້າຍຂ້ອຍກໍຊື່ນ້ອຍຄືກັນ. ສະບາຍດີລູກ. ເປັນຈັ່ງໃດ ບໍ່ເຫັນກັນດົນລະ? ໂດຍແມ່ ແມ່ສະບາຍດີເນາະ. ໂດຍ ສະບາຍດີລູກ. ມາ ເຂົ້າມາໃນເຮືອນ. ຈັກໄປໃສ ຄືບໍ່ເຫັນລົງມາກິນເຂົ້າກິນນ້ຳ? ຄອບຂ້ອຍວ່າຊິໄປຊ້ອມດົນຕີກັບໝູ່ແຕ່ສວຍພຸ້ນນະ. ໝໍນີ້ບໍ່ມີໜ້າຈັກເທື່ອຍາມກິນເຂົ້າ. ເຂົ້າມາ. ລຸກໄດ້ແລ້ວ ລະມາກິນ. ເຂົ້າມາ ນັ່ງລົງ. ກິນ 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 ກິນ. ນີ້ນາ ພໍ່ແມ່ລູກເປັນແນວໃດ? ບອກແດ່ເດີ ພໍ່ແມ່ທາງພີ້ຖາມຂ່າວຫາ. ໂດຍ ເພິ່ນກໍສະບາຍດີຢູ່. ຊ່ວງນີ້ເພິ່ນກໍໄປຕ່າງປະເທດຕະຫຼອດ ເປັນເລື່ອງປົກກະຕິຂອງເພິ່ນແຫຼະພໍ່. ຄັນຊັ້ນ ວຽກຝຶກງານຂອງພວກລູກຫັ້ນເດ ເປັນແນວໃດ? ກໍດີໄດ໋ພໍ່ ເພາະວ່າທ່ານໝໍ ແລ້ວກໍພະຍາບານຢູ່ໂຮງໝໍ ເພິ່ນກໍແນະນຳ ແລ້ວກໍຊ່ວຍສອນພວກລູກຕະຫຼອດ. ກະບາງມື້ກໍຄົນຫຼາຍ ບາງມື້ກໍຄົນໜ້ອຍ ກະເມື່ອຍໜ້ອຍເມື່ອຍຫຼາຍ ປົນໆກັນໄປແຫຼະພໍ່. ດີແລ້ວ ດີ ດີ. ກໍໝາຍຄວາມວ່າພວກລູກຈົບຕາມແຜນການເນາະ ບໍ່ມີເລື່ອງບັນຫາຫຍັງເນາະ. ເອົາ ກິນ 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 ກິນ. ນີ້ ພໍ່ເຫັນພວກລູກຕິດກັນມານີ້ກະຫຼາຍປີແລ້ວເດ້ ມັນກະເຖິງເວລາອັນຄວນແລ້ວ. ພໍ່ຄິດວ່າພໍ່ກັບແມ່ນີ້ຈະໄປເຮືອນຂອງລູກ ໄປທາບທາມພໍ່ແມ່ເບິ່ງເລື່ອງລູກກັບຕານ້ອຍນີ້ນະ. ພວກລູກຄິດວ່າແນວໃດ? ພໍ່ ລູກຄິດວ່າບໍ່ຟ້າວປານນັ້ນກໍໄດ້ຕິພໍ່? ຊິບໍ່ຟ້າວບໍ່ຟັງແນວໃດເນາະ. ພວກລູກອາຍຸສ່ຳນີ້ແຫຼະ ກໍສົມຄວນຈະໄດ້ສ້າງຄອບສ້າງຄົວລະ. ເພາະວ່າພໍ່ກັບແມ່ນີ້ຊິໄປທາບທາມໝັ້ນໝາຍກັນໄວ້ກ່ອນ. ຈັກໜ້ອຍເປັນຫຍັງຂຶ້ນມາ ຝ່າຍຍິງເຂົາຈະເສຍຫາຍເດ້ລູກ. ພໍ່ ພວກລູກກໍບໍ່ໄດ້ເຮັດຫຍັງເສຍຫາຍເດ້ພໍ່. ນີ້ລູກ ໝາກອັນນີ້ນະ ບໍ່ອີ່ຫຼີບໍ່ໄດ້ກິນເດ້ລູກ ຕ້ອງຖ້າຮອດຍາມມັນ. ຂອບໃຈແມ່. ອ່ະ ກິນ ກິນ. ນາເປັນຈັ່ງໃດກິນເຂົ້າມື້ນີ້? ພໍດີນ້ອຍຊື້ໜັງມາໃໝ່ນະ. ບັດແລ້ວລະເຮົາເບິ່ງໜັງນຳກັນເນາະ. ນາຄຽດໃຫ້ນ້ອຍຫວາ? ເພິ່ນກໍຮູ້ວ່າເຮົາຍັງບໍ່ທັນໄດ້ເຮັດວຽກເຮັດງານເປັນຫຼັກເປັນແຫຼ່ງກັນເທື່ອ. ອີກຢ່າງ ຖານະນ້ອຍກັບຖານະນາມັນກໍແຕກຕ່າງກັນ. ຖ້າເຮົາແຕ່ງງານກັນຕອນນີ້ນະ ມັນອາດຈະເປັນພາລະຂອງພໍ່ແມ່ນ້ອຍຫຼາຍເກີນໄປ. ບໍ່ແມ່ນນ້ອຍບໍ່ຢາກແຕ່ງງານກັບນາເດ້, ແຕ່ຂໍເວລາໃຫ້ນ້ອຍໄດ້ສ້າງເນື້ອສ້າງໂຕ, ເກັບເງິນເກັບຄຳໄປກ່ອນໄດ້ບໍ່? ທີ່ເຮົາໄດ້ມີໃຫ້ກັນ ມັນເປັນເໝືອນຝັນທີ່ຍິ່ງໃຫຍ່ ທີ່ບໍ່ມີຄຳອະທິບາຍ ບໍ່ມີຄຳບັນລະຍາຍ. ເຖິງແມ່ນບາງຄັ້ງອາດຈະຫຼົງ ເຈົ້າອາດຈະທໍ້ ເຖິງແມ່ນບາງຄັ້ງເຮົານັ້ນອາດຈະບໍ່ເຂົ້າໃຈກັນ ແຕ່ເຮົາຮູ້ວ່າເຮົາຮັກກັນ ຈະບໍ່ທຳໃຫ້ຄວາມຜູກພັນທີ່ເຮົານັ້ນມີຕ້ອງຖືກລົບເລືອນຫາຍໄປ. ຈະເບິ່ງແຍງກັນຕໍ່ໄປຈົນມັນ ເປັນວັນສຸດທ້າຍ ບໍ່ເລີມດຶງກັບໄປ. ສັກ. ອ້າວ ນ້ອຍ. ເອົາເສື້ອມາໃຫ້ ຫຍິບແລ້ວແລ້ວ. ແລ້ວໄວເນາະ. ເອົ້າ ບໍ່ຟ້າວໃສ່ປານນັ້ນກະໄດ້. ບໍ່ໄດ້ໃດ໋ ດຽວເສຍນ້ຳໃຈເບິດ ອຸດສ່າຫຍິບມາໃຫ້ ຍັງເຫຼືອຢູ່ບ້ານອີກຕັ້ງວ່າ 10 ໂຕພຸ້ນນະ ຊິໃຫ້ຫຍິບນະ. ກະໄດ້ ໂຕລະ 200,000 ໄດ໋. ຊິໄດ້ຂາຍລົດກ່ອນຊັ້ນ. ຊິໄປໃສຕໍ່ນີ້? ກັບບ້ານ. ກັບບ້ານ? ຄັນຊັ້ນເຂົ້າໄປສົ່ງເນາະ. ກະໄດ້. ໄປ. ເອົ້າ ຄືບໍ່ເອົາລົດເພິ່ນໄປຊັ້ນນະ? ເອົ້າ ຢູ່ບໍ່ໄກຕົວະ. ເອົາລົດໄປກະບໍ່ໄດ້ລົມດົນຕົວະ. ຄັນຊັ້ນບ້ານແທ້ໆ ນ້ອຍຢູ່ໃສຊັ້ນ? ຢູ່ຊຽງຂວາງ. ຊຽງຂວາງ? ເຂົາກະຢາກໄປຫຼິ້ນຢູ່ເດ້ ແຕ່ວ່າເຂົາຄົນເມົາລົດງ່າຍນະ ກະເລີຍບໍ່ໄດ້ໄປຈັກເທື່ອ. ໂອ້ ເຂົາກະເມົາຄືກັນ ແຕ່ເວລາໄປກະຊື້ຢາກັນຮາກກິນໄວ້ກ່ອນ ແລ້ວກະຫຼັບຍາວເລີຍ. ໄອເດຍດີເນາະ ຊິໄດ້ໃຊ້ສູດນີ້ກ່ອນນະ. ຄັນຊັ້ນນະ ນ້ອຍມາວຽງນີ້ ຕັ້ງມາເຮັດວຽກຢູ່ຮ້ານອາຫານລະ? ກະບໍ່ ຕັ້ງໃຈລົງມາຮຽນຢູ່ ມຊ ນີ້ແຫຼະ ເສດຖະສາດຫາກະຈົບ ກຳລັງຊິຮັບໃບປະກາດທິດໜ້ານີ້ເດ້. ຍິນດີນຳເດີຊັ້ນ. ຂອບໃຈ. ສ່ວນວຽກຢູ່ຮ້ານນັ້ນກະເຮັດໃຫ້ໄດ້ຄ່າຢູ່ຄ່າກິນໜ້ອຍໜຶ່ງນີ້ແຫຼະ. ບ້ານເຂົາກະບໍ່ໄດ້ມີຫຍັງຫຼາຍ ເງິນທີ່ມີພໍກະມີແຕ່ສົ່ງລູກຜູ້ຊາຍຮຽນ ເຂົາກະລູກຜູ້ຍິງເດ້ ເຂົາເຈົ້າວ່າຈັກໜ້ອຍກະເອົາຜົວແຕ່ງງານອອກບ້ານ ກະເລີຍບໍ່ຢາກສົ່ງເສີມໃຫ້ຮຽນ. ຟັງໆເບິ່ງຄືບໍ່ຄ່ອຍແຟປານໃດເນາະ ວ່າບໍ່? ເລິກໆເຂົາກະຮູ້ສຶກຈັ່ງຊັ້ນຢູ່ ໂດຍສະເພາະອ້າຍເຂົາ ລາວກະບໍ່ຢາກຮຽນປານໃດ ພໍ່ສົ່ງໃຫ້ຮຽນແຕ່ກະຮຽນບໍ່ຈົບ ກະມີແຕ່ອອກຂາຍແຮງງານ ແລ້ວກະເຮັດໄຮ່ເຮັດນາຢູ່ບ້ານຊື່ໆ. ຄຶດມາກະອີ່ຕົນພໍ່ຢູ່ ເຂົາກະເລີຍຢາກຊ່ອຍໂຕເອງ ແລ້ວກະຊ່ອຍຄອບຄົວໃຫ້ໄດ້ຫຼາຍທີ່ສຸດ. ເຖິງຕອນນີ້ພໍ່ກະຍັງບໍ່ມັກກັບສິ່ງທີ່ເຂົາເຂົ້າມາຮຽນຢູ່ໃນວຽງ ແຕ່ບໍ່ເປັນຫຍັງດອກ ຄືບິວເກດໄດ້ເວົ້າວ່າ ມັນບໍ່ແມ່ນຄວາມຜິດຂອງເຈົ້າທີ່ເກີດມາເປັນຄົນທຸກ ແຕ່ມັນເປັນຄວາມຜິດຂອງເຈົ້າ ຖ້າຫາກເຈົ້າຕາຍແບບຄົນທຸກ. ມັນກະເລີຍເຮັດໃຫ້ເຂົາຕັດສິນໃຈເຂົ້າມາຮຽນຢູ່ໃນວຽງນີ້ແຫຼະ. ໂອ້ໂຫ ປານລາວກູເກີນເລີຍເນາະ. ກະແມ່ນຄວາມລາວເດ້ເນາະ. ຊັ້ນສັກເດ ຢູ່ວຽງແຕ່ນ້ອຍຫວາ? ແມ່ນແລ້ວ ຢູ່ວຽງນີ້ແຫຼະ ຢູ່ບ້ານສີໄຄນີ້ເດ. ພໍ່ເປັນພະນັກງານບໍລິສັດ ແມ່ເປັນແມ່ບ້ານ ມີອ້າຍນ້ອງນຳກັນສອງຄົນ. ຖານະກະພໍປານກາງ ສະຖານະໂສດ ຄວາມສາມາດພິເສດ ໜ້າຕາດີ. ຊັ້ນສັກເຮັດຫຍັງແດ່ຊັ້ນ? ມີແຕ່ຮ້ອງເພງນີ້ຫວາ? ດຽວນີ້ກະມີແຕ່ຮ້ອງເພງຢູ່ຮ້ານອາຫານຫັ້ນແຫຼະ ແຕ່ວ່າເຫັນໜ້າຂ້ອຍຈັ່ງຊີ້ ຂ້ອຍກະຮຽນຈົບບັນຊີມາເດ້ ຂ້ອຍກະຈົບປີກາຍນີ້ເດ້. ໂອ້ ບໍ່ຄ່ອຍເຂົ້າກັບໜ້າອີ່ຫຼີເດ້ເນາະ. ເນາະ ແມ່ນເດ້ເນາະ ບໍ່ຄ່ອຍເຂົ້າກັບໜ້າອີ່ຫຼີ. ເອົາອີ່ຫຼີເຂົາກະບໍ່ຄ່ອຍມັກດອກ ເລື່ອງບັນຊອກບັນຊີ ຕົວຫຼອກຕົວເລກຫັ້ນນະ. ເຫັນພໍ່ແມ່ເພິ່ນວ່າມັນດີ ຮຽນຈົບມາໄດ້ວຽກເຮັດງ່າຍ ກະເລີຍຮຽນໃຫ້ໄດ້ໃຈເພິ່ນ. ແຕ່ທີ່ແທ້ລະເຂົາກະມັກເລື່ອງດົນຕີນີ້ແຫຼະ ຮູ້ສຶກວ່າມັກມາຕັ້ງແຕ່ປະຖົມພຸ້ນແຫຼະ. ບັດນີ້ຂ້ອຍຮຽນຈົບລະ ຂ້ອຍກະຢາກເຮັດຕາມສິ່ງທີ່ຢາກເຮັດ. ໂອ້ ລະຕອນນີ້ກະເລີຍຂໍເຮັດຕາມຝັນ ລະກະຕາມໃຈຕົວເອງກ່ອນແມ່ນບໍ່? ຖືກຕ້ອງ. ເຂົາເຮັດບໍ່ໄດ້ດອກ ທີ່ຕ້ອງແຂ່ງຂັນກັນ ຕື່ນແຕ່ເຊົ້າ ອອກໄປຂີ່ລົດບຽດກັນ ແຫຍ່ກັນ ໄປເຮັດໃນສິ່ງທີ່ຕົວເອງບໍ່ມັກ. ເຮັດເພື່ອຫາເງິນຊື້ເຄື່ອງອວດກັນ ເອ້ກັນທາງສັງຄົມຫັ້ນ ແລ້ວສຸດທ້າຍເປັນຈັ່ງໃດ? ບາດເຈັບເປັນ ກະເອົາເງິນທີ່ວ່າຫາມາຈາກການເຮັດວຽກໜັກຫັ້ນ ມາປົວຕົວເອງ ມັນຄຸ້ມຊັ້ນບໍ? ວ່າບໍ່? ແມ່ນ. ໄດ໋ເນາະ. ແຕ່ບາງເທື່ອບາງຄົນເຂົາເຈົ້າກໍບໍ່ໄດ້ໂຊກດີ ທີ່ຈະສາມາດເລືອກເຮັດສິ່ງທີ່ຕົວເອງຮັກໄດ້ຄືສັກກໍມີໄດ໋. ນ້ອຍກໍເວົ້າຖືກ ແຕ່ເຂົາກໍຍັງເຊື່ອວ່າຄົນເຮົານະ ສຸດທ້າຍລະກໍເຮັດໃນສິ່ງທີ່ຕົວເອງມັກໄດ້ ຂໍຢ່າງດຽວ ຂໍໃຫ້ມີຄວາມກ້ານີ້ແຫຼະ. ຄົນທີ່ວ່າເຂົາບໍ່ເຮັດຫັ້ນ ຍ້ອນເຂົາເຈົ້າຍັງຢ້ານຫັ້ນຢ້ານນີ້ ຢ້ານບໍ່ມີເງິນ ຢ້ານຄວາມສ່ຽງ ຢ້ານການປ່ຽນແປງທຸກຢ່າງ ວ່າບໍ່? ເປັນແນວໃດແດ່? ຍັງເຈັບບໍ່? ກະໄຄຂຶ້ນຫຼາຍເຕີບຢູ່. ຂ້ອຍຢ້ານເຈົ້າເຈັບຢູ່. ໂອ້ຍ ສະບາຍສ່ຳນີ້. ເດ້ ຮອດແລ້ວ. ອໍ ຢູ່ນີ້ຫວາ? ກໍບໍ່ໄກເດ້ເນາະ. ແມ່ນ. ຢູ່ຄົນດຽວຫວາ? ບໍ່ ມີໝູ່ຢູ່ຫ້ອງຂ້າງໆ. ຄືຊິບໍ່ເປັນຕາຢ້ານເນາະ. ຂອບໃຈເດີສັກທີ່ມາສົ່ງ. ບໍ່ເປັນຫຍັງດອກ ວຽກສຸພາບບຸລຸດຢູ່ແລ້ວ. ນ້ອຍ ຂໍຢືມເງິນເພິ່ນ 1000 ໄດ້ບໍ່? ຫື? ເອົາໄປເຮັດຫຍັງ? ຂ້ອຍຢາກຕິດພັນນຳເພິ່ນ. ສ່ຳນີ້ກໍຫຼິ້ນ. ດຽວ ຂ້ອຍຍັງບໍ່ທັນມີເບີໂທ ຫຼື ລາຍ ໄອດີເພິ່ນຊ້ຳ ຂໍໄວ້ໄດ້ບໍ່? ເພື່ອມີວຽກຊິໄດ້ຕິດຕໍ່ຫາ. ມາແມ ໂທລະສັບ. ຂອບໃຈເດີ. ດຽວນ້ອຍ ຄວາມຈິງເຂົາບໍ່ມີວຽກຫຍັງນຳເພິ່ນດອກ ເອົາມ້ຽນໄວ້ໂທມາຈີບເພິ່ນຊື່ໆ. ເປັນຈັ່ງໃດ ລົດແລ້ວລະ? ໂອເຄ ດີ ດີ ດີ. ອີກແລ້ວຫວາເລື່ອງນີ້? ເຂົາຮູ້ແລ້ວ ເຂົາຊິບອກດອກ ເຂົາສັນຍາ. ຈັ່ງໃດກໍຊິບອກໃຫ້ໄດ້. ໂອເຄ ໂອເຄ ໂອເຄ. Good night, good night. ຝັນດີ. ອ້າຍ ນ້ອງຢາກໃຫ້ອ້າຍເຊັນວຽກໂຕນີ້ໃຫ້ນ້ອງແດ່. ມາ ເຈົ້າ. ຕົວເລກລວມນີ້ດີກວ່າປີກາຍເດ້ນີ້. ກວດດີແລ້ວຕິນີ້? ຄືວ່ານ້ອງໄດ້ເອົາຕົວເລກນີ້ເຂົ້າໄປຫາພະແນກບັນຊີກວດເບິ່ງຄັກແນ່ແລ້ວໃດ໋ ຖືວ່າບໍ່ມີຕົວເລກຕົກຫຼົ່ນ. ຜົນງານໂດຍລວມຖືວ່າດີເດີ ຍ້ອງຍໍ ຍ້ອງຍໍ. ເຈົ້າ. ເອົາ ກວດເບິ່ງດູ. ເຈົ້າ. ໂອເຄ ອ້າຍ. ຄັນຊັ້ນ ນ້ອງຂອບໃຈ ຂໍຕົວກ່ອນນະ. ຢ່າຟ້າວໄປ ຖາມແດ່ ເຈົ້າ ເປັນຈັ່ງໃດຮ່ວມງານກັບຫົວໜ້າພະແນກການຕະຫຼາດ ມີບັນຫາຫຍັງບໍ່? ໂອ້ ກັບອັນທ້າວແກ້ວຫັ້ນບໍ? ກະບໍ່ມີບັນຫາໃດ ກະໂອເຄ. ແຕ່ວ່າໄລຍະນີ້ນະ ການພົວພັນກະຢາກຄ່ອນຂ້າງຊ້າໆແດ່ນະອ້າຍ. ຍິນວ່າລາວມີບັນຫາຄອບຄົວວ່າຊັ້ນ ຜິດກັບລູກກັບເມຍຫັ້ນແຫຼະ. ຍິນທາງພະແນກເຂົາຊຸບຊິບກັນວ່າລາວຫັ້ນໄປຕິດສາວເຊຍເບຍວ່າຊັ້ນເດ້ ຫັ້ນນາ. ແຕ່ອ້າຍກໍບໍ່ຕ້ອງເປັນຫ່ວງດອກ ນ້ອງຄິດວ່າລາວສ້າງຂຶ້ນມາແລ້ວ ລາວກໍຕ້ອງມີວິທີແກ້ ແລ້ວວຽກເຮົາກໍຈະເດີນປົກກະຕິຄືເກົ່າຫັ້ນແຫຼະອ້າຍ. ນ້ອງຂໍຕົວກ່ອນອ້າຍ. ເອົາ ຈ້າ ຈ້າ. ດີຂຶ້ນຫຼາຍແລ້ວເດ້ເນາະ ອີກສອງມື້ກໍກັບບ້ານໄດ້ ແຕ່ເບິ່ງນ້ຳທະເລເດີລູກເດີ. ໂດຍ ເບິ່ງນ້ຳທະເລ ປ່ອຍນ້ຳທະເລ ປ່ອຍຊ້າລົງແດ່ ປ່ອຍປະມານ 15 ຢອດຕໍ່ນາທີໜຶ່ງ ແລ້ວກໍກວດເລືອດຄືນ ມີຫຍັງລາຍງານທ່ານໝໍເດີ. ໂດຍ. ກາເຟ. ຂອບໃຈ. ນ້ອຍ ມື້ວານນີ້ນ້າຂໍໂທດເດີ ທີ່ນ້າບໍ່ເຂົ້າໃຈນ້ອຍ ເລື່ອງທີ່ນ້ອຍບອກກັບພໍ່ວ່າຍັງບໍ່ພ້ອມທີ່ຈະແຕ່ງງານ ແລະ ນ້າກໍກັບໄປຄິດເບິ່ງແລ້ວ ມັນກໍແມ່ນຄືທີ່ນ້ອຍເວົ້າຫັ້ນແຫຼະ ແລະ ທີ່ສຳຄັນ ຖ້ານ້າຮັກນ້ອຍແທ້ ນ້າກໍຄືຊິຖ້ານ້ອຍໄດ້ຫັ້ນແຫຼະ. ນ້ອຍຂອບໃຈນ້າເດີ ທີ່ນ້າເຂົ້າໃຈນ້ອຍ. ຕອນຊ່ວຍກຣີດຄົນເຈັບຫຼາຍບໍ່? ກໍບໍ່ຫຼາຍເດ້. ນ້າ ນ້ອຍມີເລື່ອງຢາກຈະບອກນ້າ. ເລື່ອງຫຍັງ? ທີ່ນ້າຮູ້ວ່ານ້ອຍປ່ຽນໄປ ນ້ອຍປ່ຽນໄປອີ່ຫຼີນ້າ. ທີ່ຜ່ານມາ ທີ່ມີຄວາມຮູ້ສຶກດີຕໍ່ນ້າ ນ້ອຍບໍ່ເຄີຍຕົວະນ້າເລີຍ. ແຕ່ມາຮອດປັດຈຸບັນນະ ນ້ອຍກໍຫາກໍຮູ້ວ່າ ຄວາມຮູ້ສຶກດີໆນັ້ນນະ ມັນເປັນພຽງຄວາມຮູ້ສຶກແບບໝູ່ເພື່ອນຕໍ່ກັນເທົ່ານັ້ນນະ. ນ້ອຍມີຫຍັງຢາກບອກນາ ນ້ອຍເວົ້າມາດີໆໂລດ. ນ້ອຍມີຄົນໃໝ່ແມ່ນບໍ່? ນາ ນາຟັງນ້ອຍດີໆເດີ. ນ້ອຍບໍ່ໄດ້ມັກຜູ້ຍິງນາ. ນ້ອຍມັກຜູ້ຊາຍ. ທີ່ຜ່ານມາ ນ້ອຍພະຍາຍາມແລ້ວທີ່ຈະຮັກນາ. ແຕ່ວ່ານ້ອຍຮັກນາບໍ່ໄດ້ອີ່ຫຼີ. ນ້ອຍຂໍໂທດ. ນີ້ຈີນ ນີ້ຕູ້ເຫລອ? ເອີ ຕູ້ເອົາ. ສັກ ນີ້ພໍ່ແມ່ເຂົາເດີ. ໂດຍ ສະບາຍດີພໍ່ ສະບາຍດີແມ່. ນີ້ຈີນ ຕູ້ນ້ອຍຢາກກຸຍຕູ້ຟົງຍືຖອນໄດ້ໜຶ່ງປັກເຈ້ຍ. ລໍ ລົງມາ. ໂດຍ ພໍ່ແມ່ເດີນທາງມາໄກຄືຊິເມື່ອຍເນາະ. ເອີ ກໍບໍ່ເມື່ອຍປານໃດ. ຊັ້ນ ພໍດີລູກຕ້ອງໄດ້ໄປຫຼິ້ນດົນຕີຕໍ່ ລູກຂໍໂຕກັບເລີຍເດີ. ໂດຍ ໂດຍ. ເອີ ແມ່ໝູເຈຍ ນີ້ຕົວເດ້ງໃນຕາຫັງວ່າ. ເອົ້າ ນ້ອຍລົງມາແລ້ວຫວາ? ໂດຍແມ່. ເອີ ແມ່ ພໍ່ຢູ່ໃສ? ເຫັນພໍ່ຍ່າງໄປຍ່າງມາໃນເຮືອນເດ້ລູກ. ແມ່ ລູກມີເລື່ອງຢາກຈະລົມພໍ່ແມ່ນະ. ມີເລື່ອງຫຍັງສຳຄັນບໍ່? ແມ່ກຳລັງເຮັດແກງ ນ້ຳກຳລັງຟົດ. ບໍ່ເປັນຫຍັງແມ່ ດຽວລູກລົມກັບພໍ່ກ່ອນກໍໄດ້. ມາແລ້ວຫວານ້ອຍ? ພໍ່ ຊ່ວງນີ້ຫຍຸ້ງຫຼາຍບໍ່? ກໍບໍ່ຫຍຸ້ງດອກ. ພໍ່ກຳລັງແກ້ໄຂວຽກນິດໜ້ອຍໜຶ່ງ. ເອີ ລູກໄດ້ໄປພົບອັນພໍ່ແມ່ຝ່າຍຍິງຫຼືຍັງ? ວ່າຊິໃຫ້ພໍ່ແມ່ຫັ້ນໄປພົບມື້ໃດ? ພໍ່ກັບແມ່ຊິໄປລົມກັບໃຫ້ມັນຮູ້ເລື່ອງຮູ້ລາວກັນເລີຍ. ພໍ່ ສຳລັບລູກນະ ລູກບໍ່ຢາກແຕ່ງງານນະພໍ່. ລູກບໍ່ຕ້ອງເປັນຫ່ວງດອກ ເລື່ອງສິນສອດຂອງໝັ້ນ ຄ່າດອງຕ່າງໆຫັ້ນ ພໍ່ແມ່ໄດ້ກະກຽມໄວ້ໃຫ້ແລ້ວ. ອີກຢ່າງ ອາຍຸລູກກັບເຂົາກໍສົມຄວນຊິແຕ່ງງານແລ້ວ. ຖ້າໄດ້ລູກໄດ້ຫຼານ ກໍຈະແຂງແຮງ ສະຫຼາດ. ສິ່ງທີ່ພໍ່ເວົ້ານະ ເຮົາເຂົ້າໃຈຢູ່ ແຕ່ສຳລັບເຮົານະ ມັນເປັນໄປບໍ່ໄດ້ພໍ່. ອ້າວ ເປັນຫຍັງເປັນໄປບໍ່ໄດ້? ເພາະວ່າເຮົາ ເອົາ ພໍ່ລູກນີ້ ລົມກັນຮອດໃສລະນີ້? ລົມເລື່ອງດອງນ້ອຍແມ່ນບໍ່? ນີ້ລູກຜູ້ຍິງຜູ້ນີ້ນະ ແມ່ກໍມັກຫຼາຍໃດ໋ ແຕ່ວ່າລູກຫັ້ນ ຫ້າມເຮັດໂຕໂລເລລູກ. ລາວເປັນຄົນທີ່ຮຽບຮ້ອຍ, ການສຶກສາກໍດີ, ເຮັດກິນກໍເປັນອີກ. ເປັນຜູ້ຍິງທີ່ມີຊາດຕະກຸນໃດ໋. ແມ່ນະ ເຫັນດີນຳພໍ່ໄດ໋ຫັ້ນ. 那么，你会知。Niam, cov yog pem tsev lawv puas nyob zoo os? Nyob zoo, lawv puas ua ntxhais. Txiv a, niam, ua tsaug neb twb tsis khoom los neb tseem peem peem tuaj thiab, kuv xav tias ntshe neb twb tsis khoom tuaj no. Me nob, koj tuaj nyob hoob no, koj ib leeg nyob xwb los muaj koj cov muam nrog koj nyob thiab os? Kuv ib leeg xwb, muaj ib co phooj ywg tsis lawv nyob sab tom no. Zoo. Me ntxhais, koj tuaj nyob ntawm no, koj puas nrhiav tau hauj lwm ua thiab? Tseem tsis tau laib os txiv, rau qhov kuv tseem tos txais npawg Paj Kaj ces kuv mam li pab kom ej kas xas mus nrhiav hauj lwm no. Kuv xav hais tias kuv yuav mus ua hauj lwm nrog cov ong kos xav kos lawv thiaj muaj nyiaj hli siab no, vim tias kuv los kuj paub lus Mes Kas thiab. Me ntxhais, koj txiv xav kom koj mus tim teb chaws Mes Kas no. Yog tias koj tau mus teb chaws Mes Kas no, koj tseem yuav mus kawm, tseem yuav tau mus kawm ntawv, mus kawm phas xas thiab, tseem yuav tau pom kev vam meej thiab lawm me ntxhais. Mus Mes Kas yeej zoo thiab mas txiv, tab sis mas yuav pais li cas mas, mus ua tsi os, mus kawm ntawv xwb los? Kuv yuav piav me ntsis teeb meem qhia rau koj. Lub hli tas los lawm, koj txiv tau mus muab peb tej av vaj tse coj mus yuam nqis rau lawv, thiaj tau nyiaj los ua lag luam. Yog li no, koj txiv cov lag luam nws tseem tsis tau khiav zoo thiab. Ib hlis ob hlis tom ntej no lawv yuav tuaj muab peb tej vaj tej tsev, tej av tej ywv, yuav tuaj muab peb laij tawm no lawm me ntxhais, koj yuav tau mus. Txiv, li ko ces kuj cuag li nej muab kuv coj mus muag noj nyiaj xwb. Yog vim li cas koj thiaj tsis mloog kuv hais? Koj niam wb yug tau koj es koj tseem yuav tsis pom wb lub dag lub zog los? Tiam sis txiv, kuv yuav ua cas mus nrog tus neeg uas kuv tsis hlub nyob na? Tsis tas li los kuv yeej muaj kev kawm lawm, kuv yeej mus nrhiav tau hauj lwm rau kuv ua, kuv tsis tos leej twg pab kuv lawm na. Me ntxhais, yog koj tsis mus no, cov kwv sawv daws nej tseem yuav tsis pab li los? Koj puas yuav mus los tsis mus a? Koj yuav tsum tau mus xwb na. Kuv mam pab nej, tiam sis mas muab sij hawm rau kuv nrhiav nyiaj tso. Yog vim li cas koj thiaj tsis mus? Yog koj yuav tawv ua luaj li, koj niam wb yug tau koj, koj tseem tsis pom koj niam wb tej txiaj tej ntsig yug koj los? Koj yuav mus los tsis mus na? Koj yuav tsum tau mus xwb lauj. Yog tawv tsis kam mus txij hnub no lawm tod ces kuv tsis hais koj li lawm ntag na. Kuv tsuas hais li no xwb ntag na. Koj niam, muab, tej me nyuam no tawv rau lawm, muab. ວິວງາມແບບນີ້ ຂີ່ລົດມາກໍຄຸ້ມເມື່ອຍກົ້ນຢູ່ເດເນາະ. ໃສ່ເບິ່ງດູ ຮອຍຖືກຕົບມື້ວານນີ້ ເປັນຈັ່ງໃດແດ່ລະ? ກໍບໍ່ມີຮອຍແລ້ວ. ນາຍບໍ່ຕ້ອງຄິດຫຍັງຫຼາຍດອກ. ນາຍເຮັດດີທີ່ສຸດລະ. ຖ້າລາວບໍ່ຮູ້ມື້ນີ້, ມື້ໃດມື້ໜຶ່ງ ລາວກໍຮູ້ຄືເກົ່າ. ແຮ່ງລາວຮູ້ໄວເທົ່າໃດ ກໍແຮ່ງດີ. ຈຶ່ງບໍ່ຕ້ອງມີໃຜຕ້ອງເຈັບຫຼາຍອີກ. ຂອບໃຈນ້ອຍເດີ ທີ່ເຮັດເພື່ອເອກ. ເອກ. ແມ່ນຫຍັງ? ນ້ອຍຍັງບໍ່ໄດ້ບອກພໍ່ແມ່ເທື່ອ. ເປັນຫຍັງຄືວ່າຈັ່ງຊັ້ນ? ເອກ, ຖ້ານ້ອຍບອກພໍ່ແມ່ຕອນນີ້ນະ, ພໍ່ແມ່ຄືຊິເສຍໃຈຫຼາຍເອກ. ຂໍເວລານ້ອຍອີກຈັກໜ້ອຍໄດ້ບໍ່? ກໍທີ່ວ່າເຮົາລົມເລື່ອງນີ້ກັນຫຼາຍເທື່ອລະນ້ອຍ. ແມ່ນເອກ, ແຕ່ຂໍເວລາອີກຈັກໜ້ອຍບໍ່ໄດ້ຫວາ? ແຟນນ້ອຍກໍບອກເລີກແລ້ວໃດ໋. ຂໍເວລາອີກຈັກໜ້ອຍຊະ. ຂໍເວລາ? ຂໍເວລາຈົນຮອດມື້ໃດ? ຈົນຮອດມື້ຕາຍພຸ້ນແຫຼະຈຶ່ງຊິບອກ. ເອກ, ເປັນຫຍັງຄືເວົ້າຈັ່ງຊັ້ນ? ມີແຕ່ເອກຊະວ່າຊິເສຍໃຈເປັນ. ເອກຄືບໍ່ເຫັນໃຈນ້ອຍແດ່? ແລ້ວມຶງມາສັນຍາກັບກູເຮັດຫຍັງ? ກູບໍ່ຢາກສັນຍາກັບມຶງດອກ. ບໍ່ແມ່ນມຶງຫວາທີ່ບັງຄັບໃຫ້ກູສັນຍານະ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າກູເປັນຄົນຜິດຫວາ? ກູຜິດຫວາ ທີ່ບໍ່ຢາກລີ້ຢູ່ລີ້ກິນ? ກູຜິດຫວາ ທີ່ຢາກໃຫ້ມຶງເປັນອິດສະຫຼະຈາກການແຕ່ງງານ? ແລະ ກູຜິດຫວາ ທີ່ບໍ່ຢາກປິດບັງຄົນອື່ນອີກຕໍ່ໄປ ເລື່ອງທີ່ເຮົາຮັກກັນນີ້? ຄົນຮັກກັນນະ ເປັນຫຍັງຄືບໍ່ເຂົ້າໃຈກັນ? ເຂົ້າໃຈຫວາ? ເຂົ້າໃຈຫວາ? ຂໍໂທດນ້ອຍ. ອົດລໍຖ້າອີກຕໍ່ໄປບໍ່ໄດ້ອີກແລ້ວ. koj nim. Ntshe hnub ib kuv muab hais tau hnyav rau tus me nyuam no lawm, ntshe wb yuav tau mus xyuas tus me nyuam. Txawm li cas los xij peem, wb tus me nyuam ntawd yog ib tug txawj khwv nyiaj los pab rau peb, nws tseem txawj khwv dua ob tug tij laug thiab. Ntshe ib pliag wb yuav tau rov qab mus tos, txawm tias nws tsis kam mus tim teb chaws Amelikas los, thaum wb tej nuj nqi ntau npaum li cas los wb mam los kawm thiab. Li ntawd mas, li ntawd ces Tsheb tseem, ces pem ces wb rov qab mus hais Tsheb kom Tsheb rov qab los mus, wb mus xyuas wb tus me nyuam. Li. ເອົ້າ ນ້ອຍ ລູກເປັນຫຍັງຫັ້ນ? ບໍ່ພໍ່ ລູກບໍ່ໄດ້ເປັນຫຍັງ. ອັນນີ້ບໍ່ແມ່ນເລືອດລູກ ເລືອດຄົນເຈັບ. ຫວ່າງສາຍກີ້ມີອຸບັດຕິເຫດທາງຊິໄປເໜືອ. ລູກຢູ່ແຖວນັ້ນພໍດີ ກໍເລີຍຊ່ວຍເທົ່າທີ່ຈະຊ່ວຍໄດ້. ວ່າ ພໍ່ລະຕົກໃຈເບິດ. ແລ້ວມີຄົນຕາຍບໍ່ຫັ້ນ? ບໍ່ເປັນຫຍັງດອກລູກ ຄາດໃຜຄາດມັນ. ຄັນເຖິງຍາມແລ້ວ ໝໍຊິເກັ່ງປານໃດກໍຊ່ອຍບໍ່ໄດ້ດອກ. ໄປ ລຸກຂຶ້ນເມືອອາບນ້ຳອາບທ່າ ປ່ຽນເຄື່ອງຊະ. ພໍ່ ລູກເປັນເກ. ລູກມັກຜູ້ຊາຍ. ທີ່ຜ່ານມາ ທີ່ລູກຄົບກັບຜູ້ຍິງ ກໍເພື່ອບໍ່ຢາກໃຫ້ພໍ່ແມ່ສົງໄສໃນຕົວລູກ. ລູກຂໍໂທດ ທີ່ເຮັດໃຫ້ພໍ່ຜິດຫວັງ. ລູກຕ້ອງແຕ່ງງານ ແຕ່ງງານເອົາຫຼານໃຫ້ພໍ່. ເຖິງລູກຈະບໍ່ຮັກເຂົາກໍຕາມ. ລູກບໍ່ຕ້ອງປ່ຽນແປງຫຍັງໝົດ. ເມື່ອເວລາລູກມີລູກ ມີເມຍ ລູກຫາກຈະເປັນຜູ້ຊາຍເຕັມໂຕດອກ. ພໍ່ ສິ່ງທີ່ລູກເປັນ ມັນບໍ່ແມ່ນເຊື້ອໂລກ ບໍ່ແມ່ນພະຍາດທີ່ເຮົາຈະຮັກສາໄດ້. ລູກກໍບໍ່ຢາກເກີດມາເປັນແບບນີ້ດອກພໍ່. ລູກຕ້ອງແຕ່ງງານ. ຖ້າລູກບໍ່ແຕ່ງງານ ພໍ່ກັບລູກນະ ຕັດຂາດຄວາມເປັນພໍ່ເປັນລູກກັນ. ນ້ອຍຊິໄປຈັ່ງໃດນີ້? ດຽວລົດຈຳໂບມາຮັບໄປຄິວລົດ. ໃຫ້ເຂົາໄປສົ່ງເນາະ. ບໍ່ເປັນຫຍັງສັກ ເຮົາລົບກວນເພິ່ນຫຼາຍແລ້ວ ເພິ່ນມາພັກຜ່ອນຊະ. ດົນປານໃດລະເພິ່ນຊິລົງມາວຽງອີກ? ເຮົາຍັງບໍ່ຮູ້ເທື່ອ ບໍ່ແນ່ໃຈວ່າຊິເຮັດຈັ່ງໃດຕໍ່. ນ້ອຍ ເຖິງຊິດົນປານໃດ ເຂົາກໍຊິຖ້າເພິ່ນຢູ່ນີ້ເດີ. ແລ້ວພໍ່ແມ່ສັກຊິບໍ່ລັງກຽດນ້ອຍຫວາ? ສັກບໍ່ສົນໃຈດອກເລື່ອງນັ້ນນະ. ຄົນເຮົາບໍ່ວ່າຈະເກີດຢູ່ໃສ ຊົນຊັ້ນໃດ ຊົນເຜົ່າໃດ ກໍມີຄ່າຄວາມເປັນຄົນທໍ່ກັນ. ສັກຄິດວ່າພໍ່ສັກ ແມ່ສັກ ຄົງຊິບໍ່ມີບັນຫາເລື່ອງນີ້ດອກ. ອີກຢ່າງໜຶ່ງ ສັກຢາກຂໍນ້ອຍ ນ້ອຍບໍ່ຕ້ອງໂທດຕົວເອງເດີ ກັບເລື່ອງທີ່ມັນເກີດຂຶ້ນ. ມາສັກຊ່ວຍ. ເກົ້າຊົວ ຕໍ່ໄປນີ້ຂ້ອຍຊິເອີ້ນເຈົ້າເກົ້າຊົວເດີ ເພາະວ່າຂ້ອຍບໍ່ຢາກໃຫ້ເຈົ້າລືມວ່າຕົວຕົນຂອງເຈົ້າແມ່ນໃຜ ແລະ ແມ່ນຫຍັງແມ່ນແຮງບັນດານໃຈທຳອິດ ທີ່ເຮັດໃຫ້ເຈົ້າຍອມລົງມາສູ້ຈົນໄດ້ປະລິນຍາ. ເກົ້າຊົວ ຢ່າລືມຄວາມຝັນຂອງຕົວເອງເດີ. ຂອບໃຈສັກ ເຂົາໂຊກດີທີ່ໄດ້ຮູ້ຈັກເພິ່ນ. ຮອດບ້ານແລ້ວ ເປັນຈັ່ງໃດເຂົາຊິໂທຫາເດີ. ໂອ້ຍ ຮູ້ສຶກຊິໄດ້ເມື່ອຍ ເກັບໜ້າຫຼິ້ນປ່ຽນແດ່ເດີ. ເຈົ້າ ໄດ້ອ້າຍ. ເປັນຈັ່ງໃດ ວຽກໂຄງການນະ ຂ້ອຍເຮັດຮອດໃສລະ? ໂອ້ ວຽກໂຄງການຫວາ? ອັນ ບໍ່ມີບັນຫາເດ້ອ້າຍ. ຄັນນ້ອງໄດ້ລົງມືແຫຼະ ອ້າຍເຊື່ອໝັ້ນນ້ອງໂລດ. ເຈົ້າ. ໂອ້ ກໍເຊື່ອນ້ອງຫັ້ນແຫຼະເນາະ. ເຈົ້າ. ເປັນຈັ່ງໃດ ຄອບຄົວລູກເມຍຢູ່ດີມີແຮງຢູ່ບໍ່? ອັນ ຄອບຄົວກໍແຂງແຮງດີອ້າຍ. ບັກຫຼ້າຫັ້ນມັນຫາກໍຈົບມະຫາໄລປີນີ້. ກຳລັງຊິຫາເຮັດວຽກຢູ່ບໍລິສັດບັນຊີ. ໂອ້. ແລ້ວສ່ວນໝໍກົກຫັ້ນ ກຳລັງຊິຈົບແພດ ກໍໃກ້ຊິເປັນນາຍໝໍແລ້ວເດ້. ໂອ້. ແລ້ວກະມໍໆນີ້ ຫຼານເຈົ້າກໍຊິໄດ້ຮັບຂ່າວດີແລ້ວໄດ໋ອ້າຍ. ຂ່າວດີຫຍັງລະ? ເພິ່ນຮັກມັກກັບລູກສາວຂອງຫົວໜ້າບໍລິສັດຂາເຂົ້າຂາອອກຫັ້ນເດ້. ເອົ້າ ກໍເປັນລູກ ເປັນຫຍັງ ພໍ່ລາວກໍເປັນໝູ່ຂອງອ້າຍຕົວະ. ໂອ້ ໝໍນັ້ນຫັ້ນຫວາ? ລູກໝໍນັ້ນຫັ້ນຫວາ? ເຈົ້າ ເຈົ້າ ເຈົ້າ. ໂອ້ ຄົນກັນເອງທັງນັ້ນຕົວະນີ້ນະ. ດີໆ ເປັນແກ້ວເປັນດອງກັນ ຄົນຕົວເອງເຮັດຫຍັງມັນກໍຊິງ່າຍ. ດີໃຈນຳ ດີໃຈນຳ ດີໃຈນຳ. ນ້ອງກໍວ່າແນວນັ້ນຫັ້ນແຫຼະ. ໂອ້ ໝໍນີ້ໂຍນບຸນປານກະເທີຍເນາະ. ຈະໄດ້ຫ້ອງການເຮົາກໍຊິມີແຕ່ກະເທີຍເຕັມຫ້ອງການແຫຼະ. ເບິ່ງຫົວໜ້າເຮັດໃຫ້ເບິ່ງນີ້. ນີ້ ແທ້ໆ ຊິບໍ່ໄດ້ບໍ່? ນ້ອງ ບລູແລັມໜຶ່ງ. ມາດື່ມຄົນດຽວແບບນີ້ນີ້ ສົງໄສອົກຫັກມາແມ່ນບໍ່ນີ້? ຫຶ ແມ່ນຫວາ? ຂໍໂທດເດີ. ຊັ້ນກະຊ່າງມັນແຫຼະເນາະ ຈັ່ງໃດມັນກະຜ່ານມາລະ. ອ້າຍຊື່ຕຸ້ຍເດີ ຍິນດີທີ່ໄດ້ຮູ້ຈັກ. ໂດຍ ຊື່ນ້ອຍ. ເລີກນີ້ເຮົາໄປຊອກກິນໝີ່ຕໍ່ບໍ? ຊັ້ນອ້າຍຂໍເບີນ້ອຍໄວ້ໄດ້ບໍ່? ບາງເທື່ອຊິໄດ້ຕິດຕໍ່. ອ້າຍບໍ່ຕ້ອງມາຫຍຸ້ງນຳນ້ອງໄດ້ບໍ່? ຄິດວ່ານ້ອງເປັນເກຫວາ? ນ້ອງບໍ່ໄດ້ເປັນເກ ນ້ອງບໍ່ໄດ້ມັກຜູ້ຊາຍ. ຫົວໜ້າ. ເອົ້າ ສັກ ເຂົ້າມາໄໝ? ນີ້ QC ຢູ່ເນາະ. ໂອ້ ວິວຄັກແທ້ ເຫັນນ້ຳຂອງອີກ. ເປັນຕາພາຜູ້ສາວມາຢູ່ເນາະ ຈັ່ງຊີ້ເນາະ. ແມ່ນຫົວໜ້າ ອອກມາຢູ່ນຳໄດ້ຢູ່ຕິ? ຄັນອອກມາສອງຄົນຈັ່ງຊີ້ນະ ແມ່ນໃຜຊິເບິ່ງພໍ່ແມ່ຊັ້ນນະ? ແລ້ວກະເຈົ້າເດ ດຽວນີ້ເປັນຈັ່ງໃດ? ກະຄືເກົ່າຫັ້ນແຫຼະ ມີແຕ່ອີ່ພໍ່ລາວບໍ່ຄ່ອຍກິນເຂົ້າປານໃດ. ໂຕກໍພະຍາຍາມແດ່ຊ່ວງນີ້ ລາວແຮ່ງບໍ່ສະບາຍປານໃດ ຈັກໜ້ອຍລາວກໍຊິຊຸດລົງ. ເປັນຈັ່ງໃດແດ່ຊັ້ນ ຕາມຫາຄວາມຝັນ? ກໍສະບາຍຢູ່ ເຮັດວຽກແຕ່ກາງຄືນ ເຢັນດີ ບໍ່ຕ້ອງໄປວຸ່ນວາຍກັບລົດຕິດຕອນເຊົ້າ. ແລ້ວເລື່ອງເງິນເດ ມີໃຊ້ມີຈ່າຍຢູ່ຫວາ? ຖ້າໃຊ້ປະຢັດກະພໍກຸ້ມຢູ່. ໄດ້ແລ້ວ ມັນເປັນຫຍັງເນາະ? ບໍ່ໄດ້ໃຫ້ລ້າໆ ໃຫ້ຄ່ານ້ຳມັນລົດເອົາເຄື່ອງມາສົ່ງ. ໄປໃສກໍໄດ້ຢູ່. ເປັນຈັ່ງໃດ ສະພາບຈິດໃຈ ອອກມາຢູ່ນີ້ ໄຄຂຶ້ນຢູ່ຫວາ? ອ້າຍກໍຍອມຮັບວ່າຍັງໜັກໃຈຢູ່. ພໍ່ແມ່ຄືຊິເສຍໃຈຫຼາຍ. ແຕ່ອີກຢ່າງກະສະບາຍໃຈຄືກັນ ທີ່ບໍ່ໄດ້ສະແດງລະຄອນໄປຕະຫຼອດຊີວິດ. Ua cas hnov tias koj twb kawm tag nroog los los? Yog mas. Zoo, rau koj zoo siab thiab. Ua tsaug. Es koj kawm tas koj yuav mus nrhiav hauj lwm qhov twg ua na? Tsis tau paub li niam laus. Txawm li cas los xij es thov kom nej sawv daws ruaj ntseg es khov kho na. Ua tsaug. Li ntawd na. Hnub no tij laug muaj lus yuav nrog peb sawv daws tham yom, txog qhov teeb meem ntawm peb tsev neej. Ua ntej niam thiab txiv nkawd yuav xiam, yuav tau tshuav nuj tshuav nqi ntau ntau yom. Ces tam sim no luag tej yuav tuaj huab peb tej vaj tej tsev. Kuv twb xav lawm hais tias tej zaum peb yuav muab peb cov nyiaj cov txiag los siv ntxiv los ntshe tsis txaus them qhov nuj li no. Tus koj yog tus Hmoob Mes Kas, nws pom koj, nws nyiam koj, nws xav yuav koj mus ua poj niam no. Qhov teeb meem no txiv twb sib tham lawm, txiv tias txiv tuaj hauv Vias txiv mam li nrog koj tham no, tej zaum koj kuj paub lawm thiab yom. Txiv kuj nrog kuv tham txog qhov teeb meem no thiab mas, tiam sis mas kuv hais rau txiv tias kuv ua tsis tau, rau qhov kuv mus nyob nrog tus neeg uas kuv tsis tau hlub, tsis tau, txawm nws yuav muaj nyiaj npaum twg los nws yeej yuav tsis tau kuv txoj kev hlub na. Yog li koj tseem tsis lees paub koj txoj kev txhaum li los txog qhov teeb meem no? Tij laug, koj yuav kom kuv lees txoj kev txhaum no tau li cas? Peb sawv daws yeej tsis xav kom muaj tej teeb meem no tshwm sim li. Yeej tsis muaj leej twg xav kom tej teeb meem no tshwm sim li. Yog koj yuav kom kuv los lees txais lub txim txhaum no ntshe nws tsis ncaj ncees pob. Tab sis yog tias koj tsis kom niam thiab txiv nkawd nrog koj mus txais pab kaj hnov Vias, ces niam thiab txiv nkawd kuj tsis tuag. Yog li koj tsis xav pom niam thiab txiv nkawd lub txiaj ntsig los? Yog li tshuav cov muam cov kwv yau no ne, lawv ho yuav mus nyob qhov twg? Yog lawv tuaj huab peb tej vaj tej tsev lawm. ເອົ້າ ຍິນດີນຳນ້ອງເດີ ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ຈັ່ງໃດກໍຂອບໃຈຫົວໜ້າຫຼາຍໆ. ຂອບໃຈທີ່ໄວ້ວາງໃຈ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຊິເປັນຫຍັງ. ຄົນມີຄວາມຮູ້ຄວາມສາມາດມັນຕ້ອງມາຢູ່ຕຳແໜ່ງນີ້ແຫຼະຈຶ່ງເໝາະສົມ. ເອົ້າ ໝູ່ມັນຍິນດີນຳນ້ອງ. ເຈົ້າ ອ້າຍໄປກ່ອນເດີ. ຍິນດີນຳເດີ. ຂອບໃຈເດີ ຂອບໃຈ ຂອບໃຈຫຼາຍ. ຍິນດີນຳຫົວໜ້າໃໝ່. ຂອບໃຈສະຫາຍ ຈະໄດ້ມາແລ່ນຮ່ວມກັນມື້ແລງນະ. ແນ່ນອນ ແນ່ນອນ. ໄປສະແດງຄວາມຍິນດີນຳ. ເຈົ້າ. ໄປຕິມື້ແລງ. ຂອບໃຈຫຼາຍອ້າຍ ຈະໄດ້ມື້ແລງຮ່ວມກັນ. ຍິນດີນຳ. ຂອບໃຈເດີສາວ ຂອບໃຈ ຂອບໃຈຫຼາຍ. ຈະໄດ້ມື້ແລງເຮົາໄປສະຫຼອງຢູ່ໃສ? ແລ້ວເດີ ມີແຕ່ໄປນັ່ງຖ້າຢູ່ຂ້າງນອກປະມານ 15 ນາທີ. ຂໍໂທດເດີ ມື້ນັ້ນທີ່ຕົບໜ້າ ໃຈຮ້າຍແຮງ. ບໍ່ເປັນຫຍັງດອກນາງ ມັນທຽບບໍ່ໄດ້ເລີຍກັບສິ່ງທີ່ນ້ອຍເຮັດ. ຮູ້ໂຕກໍດີແລ້ວ. ນາຂອບໃຈເດີ ທີ່ນ້ອຍບໍ່ປ່ອຍໃຫ້ເລື່ອງມັນຮ້າຍແຮງໄປກວ່ານີ້. ເພາະຖ້ານ້ອຍຍັງຕົວະຕົວເອງ, ຕົວະນາ ແລ້ວຝືນແຕ່ງງານກັນໄປ, ມີລູກກັນໄປ ໂດຍທີ່ນ້ອຍບໍ່ໄດ້ຮັກນາເລີຍ, ຮອດຈຸດໆນັ້ນ ນາບໍ່ຮູ້ເລີຍວ່າຊີວິດນາຈະເປັນແບບໃດ. ຂອບໃຈນ້ອຍເດີ ທີ່ບໍ່ທຳລາຍຊີວິດນາ ແລະ ນາຊິຄິດວ່ານາເສຍແຟນໄປ, ແຕ່ນາກໍຍັງໄດ້ເພື່ອນສາວທີ່ຮູ້ໃຈມາແທນ. ຕໍ່ໄປນີ້ຖ້ານາຊິຄົບກັບໃຜນະ, ນາຕ້ອງມາຜ່ານນ້ອຍກ່ອນເດ້. ຫື? ບໍ່, ດຽວຕົວເອງຊິຢ້ານ. ເປັນໄປບໍ່ໄດ້ດອກ. ເພາະວ່າສະເປັກນາບໍ່ຄືກັນກັບນ້ອຍ. ອີກຢ່າງ ເຣດ້າຈັບເກຂອງນານະ ມັນໃຊ້ບໍ່ໄດ້ແລ້ວ. ເອົາເງິນອີກແລ້ວເນາະນີ້ເນາະ ເບິດເດືອນແລ້ວເດ້. ເອົາ ເອົ້າ ວ່າຈັ່ງໃດໂອ ມື້ນີ້? ກະໂອເຄ. ຈັ່ງໃດ ຕາມແຜນເກົ່າຕິ? ແນ່ນອນຢູ່ແລ້ວ. ເອີ ສັກ ດຽວໄປຖ່າຍນອກເດີ ນຳມາເດີ. ສັກ ເປັນຈັ່ງໃດມື້ນີ້ ເມື່ອຍບໍ່? ກະທຳມະດາ ຄືທຸກມື້ຫັ້ນລະ. ເຂົາວ່າຊິໄປກິນໝີ່ເປັດກັບພວກໝູ່ເພິ່ນເດ້ຫັ້ນ ໄປນຳກັນຕິ? ມື້ນີ້ເຂົາບໍ່ຢາກໄປໃສນະ. ຊັ້ນເຂົາບໍ່ໄປນຳເຂົາເຈົ້າກໍໄດ້ ເຂົາຢູ່ເປັນໝູ່ເພິ່ນນະ. ເຂົາຢາກຢູ່ຄົນດຽວຫຼາຍກວ່ານະ ຂໍໂທດເດີ. ຈື່ໄວ້ເດີ. ຈັ່ງໃດກໍຊົວ ດຽວບຸດໜຶ່ງເດີ. ເປັນຈັ່ງໃດແດ່ນະ ຢູ່ພຸ້ນນະ? ງານສົບຮຽບຮ້ອຍແລ້ວ. ຢູ່ພຸ້ນໄດ້ພໍ້ອ້າຍພໍ້ນ້ອງກະຄືຊິພໍບໍ່ໃຫ້ເຫງົາຫຼາຍເນາະ. ກະຊ່ອຍໄດ້ຢູ່. ເກົ້າຊົວ ເພິ່ນຢ່າຄິດຫຼາຍເດີ. ສັກ ເກົ້າຊົວຕ້ອງໄດ້ໄປເມກາແລ້ວເດີ. ຫຶ? ໄປໃສເກາະ? ໄປເມກາ. ໄປເມກາ? ໄປເຮັດຫຍັງ? ຕ້ອງໄດ້ໄປແຕ່ງງານ. ແຕ່ງງານ? ແຕ່ງກັບໃຜ? ເປັນຫຍັງຄືແຕ່ງ? ເຂົາຈຳເປັນຕ້ອງໄດ້ໄປແຕ່ງງານ ຍ້ອນວ່າຄອບຄົວເຂົາມີບັນຫາໜີ້ສິນ. ເຂົາເຈົ້າກຳລັງຊິມາຍຶດເຮືອນ ເພາະວ່າພໍ່ເອົາໃບຕາດິນໄປຈຳເຂົາເຈົ້າໄວ້ ແລ້ວຖ້າເກົ້າຊົວບໍ່ໄປແຕ່ງງານ ອ້າຍເອື້ອຍນ້ອງກໍຊິບໍ່ມີເຮືອນຢູ່. ຮັລໂຫຼ ຍັງຢູ່ບໍ່ສັກ? ໂດຍ ໂດຍ ຟັງຢູ່. ບໍ່ເປັນຫຍັງ ເຂົາເຂົ້າໃຈ. ຈັກໜ້ອຍເຂົາຍັງຊິກັບໄປເຮັດວີຊາ ແລ້ວກະສົ່ງຫ້ອງເຊົ່າ ແລ້ວພໍ້ກັນຢູ່ຮຽນເດີ. ໂດຍ ແລ້ວພໍ້ກັນ ບາຍ. ເມື່ອຍໃຈເຫຼືອເກີນ ຍິ່ງໄຂວ່ຄວ້າຍິ່ງໄກ ຍິ່ງຝືນຍິ່ງຫ່າງອອກໄປ ຈິດໃຈມັນເລີ່ມອ່ອນແລ້ວ ໝົດຄວາມຫວັງ ໝົດພະລັງທີ່ຈະເດີນຕໍ່ ຈະ ທີ່ກ້າວໄປແຕ່ກໍທໍ້ ເສຍໃຈຈົນທົນບໍ່ໄຫວ. ຢາກຈະຮ້ອງໄຫ້ ເພື່ອປົດປ່ອຍຄວາມເສຍໃຈ ແຕ່ທຳເທົ່າໃດ ເທົ່າໃດ ເທົ່າໃດ ໃຈກໍຍັງບໍ່ດີຂຶ້ນເລີຍ. ຢາກຫາຍໄປ ໄປສູ່ເທິງຟ້າທີ່ແສນໄກ ຄ່ຳຄືນທີ່ມືດມົນ ຍັງມີແສງຈັນທາ ຍັງມີແສງດາວເປັນເພື່ອນຍາມເຊົ້າ. ຢາກຈະບິນໄປ ໄປສູ່ຂອບໂລກທີ່ມັນກວ້າງໃຫຍ່ ໃຫ້ສາຍລົມພັດເປົ່າຫົວໃຈ ໃຫ້ດວງຕານັ້ນໄດ້ຫຼັບໄຫຼ ໃຈສູ້ອີກຄັ້ງ. ຈອດກ່ອນ ຈອດກ່ອນ. ຄືຊິແມ່ນຢູ່ບ່ອນນີ້ແຫຼະ. ຖ້າຜູ້ດຽວເດີ. ລົງມາ. ສະບາຍດີ ສະບາຍດີ ສະບາຍດີ. ມີຄົນຢູ່ບໍ່ນໍ? ສະບາຍດີ. ເຈົ້າ ສະບາຍດີ. ມາພົບຜູ້ໃດນໍ? ໂອ້ ນີ້ແມ່ນເຮືອນທ່ານບ່າວນ້ອຍບໍ່ນໍ? ໂອ້ ແມ່ນລະບໍ່? ເຈົ້າ ເຈົ້າ ເຊີນເຂົ້າທາງນັ້ນເດີ. ນີ້ລູກກະແຈມັນເສຍ. ເຈົ້າ ມາ ມາ ມາ. ເຂົ້າມາ ເຂົ້າມາ ເຂົ້າມາ. ເຈົ້າ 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 ສະບາຍດີ. ສະບາຍດີ ສະບາຍດີ. ເຈົ້າ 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 ເຂົ້າໄປ ເຂົ້າໄປ. ແຕ່ວ່າໝໍນ້ອຍເພິ່ນກໍບໍ່ຢູ່ເຮືອນນະຫັ້ນ ແລ້ວກໍບໍ່ຮູ້ວ່າມື້ໃດເພິ່ນຊິກັບມາອີກ. ໂອ້ ເສຍດາຍເນາະ ບໍ່ໄດ້ພໍ້ລາວ. ຄັນຊັ້ນ ອ້າຍເປັນພໍ່ຂອງໝໍນ້ອຍບໍ່? ເຈົ້າ ແມ່ນລະບໍ່? ຄັນຊັ້ນ ສອງຜົວເມຍມີວຽກຫຍັງກັບລາວບໍ່? ກໍບໍ່ມີຫຍັງດອກ. ຫວ່າງສອງອາທິດກ່ອນນີ້ເນາະ ແລະມີລົດໂດຍສານຂຶ້ນເມືອວຽງ ເກີດອຸບັດຕິເຫດ ພິກຂວ້ຳ. ໃນນັ້ນກໍມີລູກຊາຍ ຈັ່ງວ່າບຸນມັນ ມີທ່ານໝໍເພິ່ນກູ້ເອົາຊີວິດ ເຈົ້າ ມ້ຽນ ແລ້ວກໍໄທບ້ານໄທເມືອງເພິ່ນກໍຮູ້ແຕ່ຊື່ແຕ່ທີ່ຢູ່ ກໍເລີຍຊອກ ແຕ່ວ່າກໍບໍ່ມີຫຍັງ ກໍມີແຕ່ໜໍ່ນີ້ແຫຼະ ຊິມາຝາກມາຕ້ອນ ເພື່ອຕອບບຸນແທນຄຸນໃຫ້ລູກຊາຍຈັ່ງຊັ້ນນາ. ກະບຸນຂອງຄອບຄົວພວກເຈົ້າລະເດ້ ຫຼານນ້ອຍກໍບໍ່ເປັນຫຍັງຫຼາຍ. ເຈົ້າໜ້າທີ່ໄປໃຫ້ແມ່ເດັກນ້ອຍຫັ້ນໂທຫາເບິ່ງ ວ່າລາວຢູ່ໃສ ພວກເຈົ້າຊິໄດ້ໄປໄດ້ຖືກທາງຫັ້ນນະ. ຢ່າລະຊັ້ນນະ ອີກຢ່າງໜຶ່ງກໍໄປມາຍາກແດ່ ສອງມາກໍສິ້ນເປືອງຄ່າຢູ່ຄ່າກິນເນາະ ກໍມີແຕ່ວ່າຝາກໜໍ່ນີ້ລະ ມ້ຽນໃຫ້ເພິ່ນ ວ່າຊັ້ນຊະ. ໄດ້ ໄດ້ ຂອບໃຈຫຼາຍ ຈັກຊິເອົາມາໃຫ້ມັນລຳບາກໃຫ້ຫຍັງໄດ້ແດ່. ໂອ້ ກໍເປັນຈັ່ງບຸນເນາະ ທີ່ວ່າມີລູກຊາຍດີໆ. ເອົ້າ ຊັ້ນກໍຊິໄດ້ກັບແລ້ວບາດນີ້. ເຈົ້າ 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 ຊິໄດ້ກັບແລ້ວ ໂຊກດີເດີ ໂຊກດີ ຂອບໃຈຫຼາຍ ເຈົ້າ. ໂດຍແມ່. ແມ່ ແກງໜໍ່ເຮົາເອົາມາແຕ່ໃສ? ແຊບອີ່ຫຼີເນາະ. ແຊບຕົວະລູກ. ເພິ່ນໃຈດີອີ່ຫຼີເດ້. ເບິ່ງໜໍ່ບັກໜັກໆ ເພິ່ນອຸດສ່າແບກມາໃຫ້ພວກເຮົາກິນ. ເອີ ແຕ່ໜ້າເສຍດາຍ ເພິ່ນມາບໍ່ໄດ້ພົບນ້ອຍ. ທັງໆທີ່ເພິ່ນບໍ່ມີເງິນຊິມານອນຢູ່ວຽງຈັນ, ແຕ່ເພິ່ນກໍຍັງຕັ້ງໃຈເອົາໜໍ່ມາຕ້ອນເຮົາ. ເອົາລູກ ກິນຜັກໃສ່ ກິນຜັກກິນປາ ອາຫານຄົບຫ້າໝູ່ ແລ້ວລູກຈະໄດ້ແຂງແຮງ. ແມ່ນີ້ຮູ້ດີຫຼາຍກວ່າໝໍອີກເນາະ. ເອີ ສັກໄປໃສເນາະ? ເອົາ ສັກລູກ ລູກຊິອອກໄປຫຼິ້ນດົນຕີແລ້ວຫວາ? ມື້ນີ້ເຮົາບໍ່ໄດ້ໄປ. ຂອງກິນຫຼາຍແທ້ມື້ນີ້. ມີງານຫຍັງມື້ນີ້? ເອົາ ສັກລູກ ນັ່ງກິນດີໆແມ່ລູກ. ມື້ໃດກໍໄປກິນແຕ່ເຂົ້ານອກບ້ານ. ນັ່ງກິນເຂົ້ານຳພໍ່ນຳແມ່ ນຳອ້າຍຢູ່ເຮືອນເຮົາແດ່ລູກ. ພໍ່ ວຽກບັນຊີທີ່ພໍ່ເວົ້າຫັ້ນນະ ຊິໃຫ້ລູກໄປສຳພາດມື້ໃດເກາະ? ເອົາລູກ ກິນ ກິນ ກິນ. ນີ້ແມ່ເຮັດແກງໜໍ່ໄມ້ ແມ່ປີ້ງປາບັກຮ້ອນໆຫັ້ນ ແຊບເດ້ລູກ. ເອົາ ກິນ ກິນລູກ. ຂອບໃຈເດີເອື້ອຍ. ເຈົ້າ ເສຍດາຍເນາະ ເອື້ອຍວ່າເອື້ອຍຊິເອົາສ້າງມາໃສ່ແອຫ້ອງເຈົ້າແຕ່ລະຫ້ອງຕະຫຼອດ. ເສຍດາຍບໍ່ໄດ້ໃສ່ແອນຳເອື້ອຍລະເນາະ. ເຈົ້າ ເອົາ ນ້ອງຊິໄປອາເມລິກາຫວາ? ໂດຍ ແມ່ນແລ້ວ. ນ້ອງຊິໄປດົນບໍ່ລະ? ຍັງບໍ່ຮູ້ນະເອື້ອຍ ຄືຊິດົນນີ້ແຫຼະ. ຊັ້ນມາເທື່ອໜ້າລະມາຫາເອື້ອຍອີກເດີ. ໂດຍ ເທື່ອໜ້າລະຊິມາແວ່ເອື້ອຍເດີ. ເຈົ້າ ໂຊກດີ ຂອບໃຈຫຼາຍໆ. ຂອບໃຈ. ເຂົ້າຊົວ ບໍ່ໄປອາເມລິກາບໍ່ໄດ້ຫວາ? ຄັນຊັ້ນໃຫ້ເຂົາໄປສົ່ງເພິ່ນເດີ. ແທ້ຫວາ? ບໍ່ ຂ້ອຍຊິເຮັດໃຫ້ເຈົ້າບໍ່ທັນຍົນນີ້ນະ. ບໍ່ ຊັ້ນຊິໄປຈຳໂບ້ເອົາ. ເວົ້າຫຍອກ ໄປ ຂ້ອຍຊິໄປສົ່ງ. ເປັນຫຍັງ ຍັງບໍ່ຮອດໃນເທື່ອຊ້ຳ? ບໍ່ເປັນຫຍັງ ສົ່ງຮອດນີ້ກໍໄດ້ແລ້ວ. ເຂົາບໍ່ຢາກໃຫ້ເພິ່ນໄປສົ່ງຮອດທາງໃນ ມັນເຊົ້າໂພດ. ເຂົາຢ້ານອົດໄຫ້ບໍ່ໄດ້ນະ ບໍ່ຢາກດຣາມາຄືໃນລະຄອນ. ຂອບໃຈເພິ່ນເດີສັກ ທີ່ເປັນໝູ່ທີ່ດີຕະຫຼອດມາ. ເກົ້າຊົວ ເມື່ອໄດ້ຕ້ອງຮັບຜິດຊອບຄົນອື່ນແລ້ວ ກໍຢ່າລືມເຮັດຕາມຝັນຂອງຕົວເອງ. ສຳລັບເລື່ອງບັນຫາຄອບຄົວເພິ່ນ ເຂົາ ຂົາຄິດວ່າມັນບໍ່ມີທາງອອກພຽງທາງດຽວໄດ໋. ຕອນນີ້ເພິ່ນອາດຈະຍອມເສຍດິນເສຍບ້ານໄປກ່ອນ. ຖ້າມື້ໜຶ່ງເພິ່ນຕັ້ງໂຕໄດ້ ເພິ່ນກະກັບໄປຊື້ ມັນກະຍັງບໍ່ສາຍໄດ໋. ຫຼືບັນຫາອ້າຍນ້ອງຂອງເພິ່ນ ຖ້າທຸກຄົນຊ່ອຍກັນຊອກຊ່ອຍກັນຫາ ໂດຍບໍ່ເອົາພາລະມາໃຫ້ເພິ່ນຄົນດຽວ ທຸກຄົນກະຊິຢູ່ໄດ້ຄືກັນ. ທີ່ເຂົາເວົ້າມາບັກຫຼາຍໆນີ້ ເຂົາພຽງແຕ່ ເຂົາຍອມຮັບວ່າ ເຂົາເສຍເພິ່ນໄປໃຫ້ກັບຜູ້ຊາຍຄົນອື່ນຢູ່ອາເມລິກາບໍ່ໄດ້. ຂອບໃຈເດີສັກ ທີ່ຮູ້ສຶກດີໆຕໍ່ເຂົາ. ຢາກຫາຍໄປ ໄປສູ່ເທິງຟ້າທີ່ແສນໄກ ຄ່ຳຄືນທີ່ມືດມົນ ຍັງມີແສງຈັນທາ ຍັງມີແສງດາວເປັນເພື່ອນຍາມເຊົ້າ ຢາກຈະບິນໄປ ໄປສູ່ຂອບໂລກທີ່ມັນກວ້າງໃຫຍ່ ມີສາຍລົມພັດເປົ່າຫົວໃຈ ໃຫ້ດວງຕານັ້ນໄດ້ຫຼັບໄຫຼ ເມື່ອຕື່ນຂຶ້ນມາວັນໃໝ່ ໃຈໄດ້ສູ້ອີກຄັ້ງໜຶ່ງ. ເມື່ອຍໃຈເຫຼືອເກີນ ຍິ່ງໄຂວ່ຄວ້າຍິ່ງໄກ ຍິ່ງຝືນຍິ່ງຫ່າງອອກໄປ ຈິດໃຈມັນເລີ່ມອ່ອນແລ້ວ ໝົດຄວາມຫວັງ ໝົດພະລັງທີ່ຈະເດີນຕໍ່ ຈະກ້າວໄປແຕ່ກໍທໍ້.